ກອງປະຊຸມຄະນະກຳມະການຄຸ້ມຄອງການຈັດຕັ້ງປະຕິບັດໂຄງການ ຕອນເຊົ້າວັນທີ 29 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ, ທາງຄະນະກຳມະການຄຸ້ມຄອງການຈັດຕັ້ງປະຕິບັດໂຄງການກຣີນ ຈັດກອງປະຊຸມເພື່ອລາຍງານຜົນການຈັດຕັ້ງປະຕິບັດກິດຈະກຳປະຈຳປີ ແລະ ວາງທິດທາງ 6 ເດືອນທ້າຍປີ 2026 ເພີ່ມທະວີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມຍືດຫຍຸ່ນທາງດ້ານສິ່ງແວດລ້ອມຂອງຊຸມຊົນໃນຊົນນະບົດ ຢູ່ເມືອງບຸນເໜືອ ແລະ ເມືອງຜົ້ງສາລີ ແຂວງຜົ້ງສາລີ. ເຂົ້າຮ່ວມເປັນປະທານຂອງທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີທ່ານນາງ ມະນີວອນ ວໍລະຈັກ ອຳນວຍການອົງການ CCL ປະຈຳ ສປປ ລາວ, ມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກວິຊາການ, ຜູ້ປະສານງານ, ຕາງໜ້າຈາກພາກສ່ວນກ່ຽວຂ້ອງຂັ້ນກະຊວງ, ຂັ້ນແຂວງ, ຂັ້ນເມືອງ, ກຸ່ມຕາແສງ ແລະ ຕົວແທນຂັ້ນບ້ານຈາກສອງເມືອງເປົ້າໝາຍ, ຕະຫຼອດຮອດຊ່ຽວຊານ ແລະ ທີມງານໂຄງການເຂົ້າຮ່ວມ. ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ຜ່ານຂໍ້ຕົກລົງພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ. ຈຸດປະສົງເພື່ອສະຫຼຸບລາຍງານ ແລະ ຖອດຖອນບົດຮຽນໃນການຈັດຕັ້ງປະຕິບັດກິດຈະກຳ ເພີ່ມທະວີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມຍືດຫຍຸ່ນທາງດ້ານສິ່ງແວດລ້ອມຂອງຊຸມຊົນໃນຊົນນະບົດ. ໄລຍະຜ່ານມາ, ເລີ່ມແຕ່ເດືອນກໍລະກົດ 2025 ຫາ ມິຖຸນາ 2026 ສົນທະນາປຶກສາຫາລືບັນຫາທີ່ພົບພໍ້ໃນການດຳເນີນກິດຈະກຳໃນໄລຍະຜ່ານມາ ແລະ ຊອກຫາວິທີການແກ້ໄຂຮ່ວມກັນ ເພື່ອລາຍງານແຜນໃນການຈັດຕັ້ງປະຕິບັດກິດຈະກຳໄລຍະ 6 ເດືອນທ້າຍປີຕໍ່ໜ້າ ເດືອນກໍລະກົດ ຫາ ເດືອນທັນວາ 2026. ຈາກນັ້ນ ທ່ານ ປະເສີດ ຄຸນສົມເຮືອງ ຜູ້ປະສານງານໂຄງການ ໄດ້ສະເໜີຜົນການຈັດຕັ້ງປະຕິບັດກິດຈະກຳປະຈຳປີຜ່ານມາ ເດືອນກໍລະກົດ 2025 ຫາ ມິຖຸນາ 2026 ແລະ ການໃຊ້ຈ່າຍດ້ານງົບປະມານໂຄງການ ແມ່ນໄດ້ຈັດຕັ້ງປະຕິບັດແຕ່ວັນທີ 17 ພຶດສະພາ 2024 ຫາ 31 ທັນວາ 2026. ກິດຈະກຳຫຼັກຂອງໂຄງການແມ່ນສະໜັບສະໜູນຊຸມຊົນໃນເຂດຊົນນະບົດຂອງແຂວງຜົ້ງສາລີ ໃຫ້ມີການຟື້ນຟູທາງດ້ານເສດຖະກິດ ແລະ ເຊື່ອມໂຍງເຂົ້າກັບລະບົບຕ່ອງໂສ້ມູນຄ່າທ້ອງຖິ່ນທີ່ມີຄວາມເຂັ້ມແຂງ, ສະໜັບສະໜູນການປົກປັກຮັກສາ ແລະ ຄຸ້ມຄອງຊັບພະຍາກອນທຳມະຊາດຂອງແຂວງຜົ້ງສາລີ ເພື່ອແນໃສ່ຊຸກຍູ້ການພັດທະນາເສດຖະກິດຂອງທ້ອງຖິ່ນແບບມີຈຸດສຸມ, ຮອບດ້ານ ແລະ ຍືນຍົງ. ສ້າງຄວາມເຂັ້ມແຂງໃຫ້ແກ່ພາກສ່ວນກ່ຽວຂ້ອງໃນທ້ອງຖິ່ນຂອງແຂວງຜົ້ງສາລີ ໃຫ້ຮູ້ຈັກສະພາບທ້ອງຖິ່ນຂອງຕົນດີຂຶ້ນ, ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດໃນທ້ອງຖິ່ນຂອງຕົນແບບຍືນຍົງ ແລະ ຮອບດ້ານ ແລະ ງົບປະມານຂອງໂຄງການທັງໝົດ 629,423 ເອີໂຣ ແລະ ໃຫ້ທຶນແມ່ນອົງການຝຣັ່ງເພື່ອການພັດທະນາ ແລະ ອົງການເຂົ້າຈີ່ເພື່ອປະຊາກອນໂລກ ແລະ ພື້ນທີ່ເປົ້າໝາຍຂອງໂຄງການເພີ່ມທະວີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມຍືດຫຍຸ່ນທາງດ້ານສິ່ງແວດລ້ອມຂອງຊຸມຊົນໃນເຂດຊົນນະບົດ, ກຳນົດເອົາເປົ້າໝາຍ 40 ບ້ານໃນສອງເມືອງສຳເລັດ. ຄັດເລືອກເອົາອາສາສະໝັກຂັ້ນບ້ານຂອງເມືອງຜົ້ງສາລີຈຳນວນ 10 ບ້ານເປົ້າໝາຍ ແລະ ເມືອງບຸນເໜືອຈຳນວນ 14 ບ້ານເປົ້າໝາຍ ແລະ ຝຶກອົບຮົມໃຫ້ຫົກບົດຮຽນຄື ແນະນຳແຜນຝຶກອົບຮົມດ້ານເສດຖະກິດຄອບຄົວ, ລາຍຮັບ ແລະ ຄ່າໃຊ້ຈ່າຍທີ່ກ່ຽວຂ້ອງ, ການຖອນເງິນ ແລະ ການລົງທຶນຂອງຄອບຄົວ, ການສ້າງແຜນທຸລະກິດ, ຄວາມສຳຄັນຂອງບົດບາດຍິງຊາຍໃນເສດຖະກິດຄອບຄົວ ແລະ ເສັ້ນທາງສູ່ເປົ້າໝາຍເສດຖະກິດຄອບຄົວ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງຄວາມຄືບໜ້າດ້ານຕົວຊີ້ວັດຂອງໂຄງການ ແລະ ທິດທາງແຜນການປະຈຳທ້າຍປີ 2026 ຂອງໂຄງການ, ແຜນການຂະຫຍາຍໄລຍະເວລາອອກໄປຕື່ມ 3 ເດືອນ. ພ້ອມນັ້ນ, ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ.